ຕົ້ມໄກ່ໃສ່ໄຂ່ມົດແດງແບບໄທຈຳປາສັກໃຫ້ເບິ່ງແດ່ ຫຼືວ່າສູດຈຳປາສັກເນາະ. ອັນທີ່ຈິງຂ້ອຍບໍ່ເຄີຍກິນຈັກເທື່ອເດ້ພີ່ນ້ອງ ສູດໄທຈຳປາສັກເນາະ. ຂ້ອຍຊິລອງເຮັດເບິ່ງເດີ ຖ້າສົມມຸດຜູ້ໃດຮູ້ວ່າສູດຈຳປາສັກມັນເປັນແທ້ໆ ມັນເປັນຈັ່ງໃດ ສາມາດຄອມເມັນເຂົ້າມາບອກຂ້ອຍໄດ້ພີ່ນ້ອງ. ຂ້ອຍກໍຈະເຮັດແບບສູດຂອງຂ້ອຍນະພີ່ນ້ອງເອີຍ. ອັນນີ້ໄກ່ບ້ານເນາະ ປະມານ 7-8 ຂີດນີ້ລະ. ຂ້ອຍມີຄວາມຮູ້ສຶກວ່າໄກ່ບ້ານປະມານສ່ຳນີ້ ຫຼືວ່ານ້ຳໜັກສ່ຳນີ້ ເວລາເອົາມາຕົ້ມກິນນະ ມັນແຊບເນາະ ມັນບໍ່ໜຽວ ແລ້ວກະມັນບໍ່ເຮັດໃຫ້ຊີ້ນມັນກະດ້າງເກີນໄປ. ຖ້າໄກ່ໃຫຍ່ຫຼາຍ ຂ້ອຍມີຄວາມຮູ້ສຶກວ່າເວລາເອົາມາຕົ້ມ ຫຼືເອົາມາເຮັດກິນຈັ່ງຊີ້ ຊີ້ນມັນຢາກເປັນກະດ້າງ ຫຼືວ່າມັກໃຜມັກມັນບໍ່ພີ່ນ້ອງເນາະ. ໄກ່ນີ້ມາລ້າງທຳຄວາມສະອາດເລີຍ. ສ່ວນພວກເຄື່ອງຄຽງອັນອື່ນກໍແມ່ນຂ້ອຍຕຽມໄວ້ຮຽບຮ້ອຍພີ່ນ້ອງ ກໍຈະມີໄຂ່ມົດແດງ, ໝາກເລັ່ນນ້ອຍ ແລ້ວກໍມະຂາມປຽກ, ໃບໝາກຂີ້ຫູດ, ຫົວສີໄຄ, ຫົວຂ່າ ແລ້ວກໍຫອມແດງທຸບ, ຕົ້ນຫອມหั่ນແບບນັ້ນ ແລ້ວກໍໝາກພິກແດງຈິນດາພີ່ນ້ອງ. ຂອງຄົບເບິດທຸກຢ່າງ ໄປຕຽມກັນເຮັດກັນເລີຍ. ຕົ້ມໄກ່ໃສ່ໄຂ່ມົດແດງໃຫ້ຫົວໜ້າຄົນໄທຊີມຄັ້ງແລກພີ່ນ້ອງ. ເອົານ້ຳໃສ່ໃນໝໍ້ ແລ້ວກໍເອົາໄກ່ລົງໄປ. ບັດນີ້ເນາະ ໄກ່ນີ້ເຮົາສັບໄວ້ຮຽບຮ້ອຍເລີຍ. ປ່ອຍໃຫ້ນ້ຳມັນຟົດຂຶ້ນ ແລ້ວກໍຕັກຟອງມັນອອກຈັກເລັກຈັກນ້ອຍບໍ ຫຼືວ່າຜູ້ໃດບໍ່ຕັກກໍແລ້ວແຕ່ພີ່ນ້ອງ. ຕັກຟອງມັນອອກແລ້ວ ຈົນກວ່າໄກ່ມັນຈະເປື່ອຍ ເຮົາຈັ່ງຊິໃສ່ພວກເຄື່ອງສະໝຸນໄພພີ່ນ້ອງ ໃສ່ພວກຫົວຂ່າ ແລ້ວກະພວກຫອມແດງ, ມະຂາມປຽກ ແລ້ວກໍໃສ່ຫົວສີໄຄລົງໄປ ແລ້ວກໍຕົ້ມປະມານສັກ 10 ນາທີ ເພື່ອໃຫ້ພວກເຄື່ອງຫອມມັນອອກແລ້ວ ກໍຈັ່ງຊິປຸງລົດບາດນີ້ເນາະ. ປຸງລົດນີ້ຂ້ອຍປຸງງ່າຍໆເລີຍ ໃສ່ເກືອ, ຜົງນົວ, ລົດດີຄືເກົ່າເລີຍພວກເຈົ້າ. ຕອນຕົບທ້າຍຂ້ອຍຈັ່ງຊິໃສ່ນ້ຳປາລົງໄປພີ່ນ້ອງ ແລ້ວກໍໃສ່ເຄື່ອງຄຽງຕາມທີ່ເຫຼືອລົງໄປເລີຍພີ່ນ້ອງ ໝາກຫຼອກ, ໝາກເລັ່ນ, ໃບໝາກຂີ້ຫອກຂີ້ຫູດ ແລ້ວກໍໄຂ່ມົດແດງ. ຕົບທ້າຍໂດຍການໃສ່ພວກຕົ້ນຫອມບາດນີ້ເນາະ. ປິດໄຟໄດ້ເລີຍ ຖ້າເຮົາໃສ່ຕົ້ນຫອມລົງໄປແລ້ວນະ ເພາະວ່າທຸກຢ່າງມັນກໍສຸກຮຽບຮ້ອຍແລ້ວ. ຄັນເຮົາຕົ້ມດົນມັນຊິບໍ່ແຊບພີ່ນ້ອງ. ໜ້າຕາ ແລະ ສີສັນການຕົ້ມໄກ່ໃສ່ໄຂ່ມົດແດງຂອງຂ້ອຍມັນເປັນຈັ່ງໃດພີ່ນ້ອງ? ພໍເປັນຕາກິນບໍ່? ຫຼືວ່າຜູ້ໃດເຄີຍເຮັດສູດມັນເດັດມັນດີ ຫຼືວ່າສູດຕົ້ນຕຳລັບຂອງຈຳປາສັກ ມາຄອມເມັນບອກໄດ້ເດີພີ່ນ້ອງເດີ. ອັນນີ້ຂ້ອຍກໍເຮັດແບບວ່າລັກສະນະສູດຂ້ອຍຄືເກົ່າລະ ພຽງແຕ່ວ່າຂ້ອຍບໍ່ໄດ້ເຜົາໄກ່ເທົ່ານັ້ນເອງເລີຍພີ່ນ້ອງ. ສຸກແລ້ວຮຽບຮ້ອຍ ກໍເອົາໄປເສີບໃຫ້ຫົວໜ້າເພິ່ນຊີມເບິ່ງວ່າເພິ່ນຊິວ່າຈັ່ງໃດ ເພິ່ນຊິຍົກໂປ້ໃຫ້ບໍ່ ຫຼືວ່າເພິ່ນຊິໃຫ້ຕິບບໍ່ພີ່ນ້ອງ. ຢ່າສູ່ດາມົງດາມາເດີພີ່ນ້ອງເດີ. ຕິບເຕີບນີ້ເວົ້າຢອກຊື່ໆດອກ ຖ້າວ່າໃຫ້ເພິ່ນໃຫ້ອີ່ຫຼີກະເປັນຜົນພອຍໄດ້ຂອງເຮົາພີ່ນ້ອງເອີຍນີ້.